ຫຼັງຈາກເພິ່ນຕີຄີເນາະ ກໍຊິມີຜູ້ໃຫຍ່ນຳຂະບວນແຫ່ຕີຄີ. ຫຼັງຈາກຕີຄີເພິ່ນແລ້ວແລ້ວເນາະພີ່ນ້ອງ. ຄວາມຈົບ ຄວາມສວຍ ຄວາມງາມພີ່ນ້ອງ. ເອົາໄລຟ໌ບໍ່ໄດ້ເນາະ ເພາະວ່າອິນເຕີເນັດມັນຄ້າງເນາະ ກໍເລີຍວ່າບໍ່ໄດ້ເຮັດໄລຟ໌ໃຫ້ຍາດຕິພີ່ນ້ອງເບິ່ງ. ແຕ່ເດັກນ້ອຍ ເຍົາວະຊົນ ນັກຮຽນ ນັກສຶກສາເນາະພີ່ນ້ອງ. ອັນນີ້ກໍຈະແມ່ນເພິ່ນຕີຄີເນາະ ເພິ່ນຈະມີສາມທີມ ສີແດງ ສີເກຣ ສີຟ້າເນາະ. ຂໍເດີ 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 ຂໍຖ່າຍ ຂໍມຸມໜຶ່ງ. ເຮົາບໍ່ຢາກໃຫ້ເພິ່ນຕັດເຮົາເນາະ ເຮົາກໍເລີຍວ່າຂໍທາງເພິ່ນພີ່ນ້ອງ. ອັນນີ້ເພິ່ນກໍກຳລັງເປີດທາງເນາະ ເພິ່ນກຳລັງແຫ່ພີ່ນ້ອງ. ອັນນີ້ກໍຈະເປັນພວກຕີຄີເນາະ ສີເຫຼືອງ ແຕ່ວ່າເປັນກຳມະການ ເພິ່ນຈະມີສາມທີມເນາະ ມີສີຟ້າ ສີແດງ ສີເກຣ. ເພິ່ນມີສາມທີມ ສີເກຣ ສີເຣດ ສີບລູ. ຊິຈົບພິທີເນາະ ການຕີຄີເນາະ ເພິ່ນໄດ້ແຫ່ເຂົ້າໃນພະທາດຫຼວງເປັນທີ່ ພິທີແລ້ວລຽບຮ້ອຍເນາະ. ຊິເປັນຮີດຄອງປະເພນີລາວເຮົາເນາະ ແຕ່ສະໄໝບູຮານ ເພິ່ນກໍຍັງບໍ່ລືມ ເພິ່ນໄດ້ມາເຮັດທຸກໆປີພີ່ນ້ອງ. ຖ້າວ່າບຸນທາດຫຼວງບໍ່ມີການຕີຄີ ບໍ່ມີການວຽນທຽນ ກໍບໍ່ແມ່ນບຸນທາດຫຼວງເນາະ. ອ້າວ ພີ່ນ້ອງ ເບິດສູ່ຜູ້ສູ່ຄົນ ຕີກອບ ຈົບພິທີໄປດ້ວຍດີພີ່ນ້ອງ. ສີຟ້າໄດ້ 2 ຄະແນນ ສະແດງວ່າສີຟ້າໄດ້ຊະນະເລີດ. ກຂ 4624 ຂນ 5550 ຂນ 5550 ກດ 1372 ກດ 1372. ຖ້າເຈົ້າຂອງລົດໄດ້ຍິນແລ້ວ ໃຫ້ຍ້າຍລົດຂອງທ່ານອອກຈາກຄອກລົດ ຕັ້ງຢູ່ໜ້າພິພິທະພັນກອງທັບ ຂອບໃຈ. ກໍຖືວ່າເຮັດບຸນເຮັດທານນຳກັນ ສະຕາຍຍາດໂຍມ ແປ້ງຫອມໆ ຄົນດາວ. ຕອບບຸນເຮົາ ຄວາມສຸກ ຄວາມປະເສີດ ສະຖານອຸປະຖຳການສູ້ ເປັນພໍ່ຮັກແມ່ຮັກຂອງກັນດາ ໄດ້ທຳບຸນຕອນອານຸພາບພໍ່ພາແມ່ພາຄູບາອາຈານ ນາງລັດສະໝີ ຂອງຕຸ້ມ ຜູ້ໄດ້ມາໂມທະນາ ຖິ່ນທ່ຽງ 50,000 ກີບ ເມືອງປາກງື່ມເຮົາເນາະ ເພິ່ນໃຫ້ລັດສະໝີເນາະ ຂອບມຸກຂອບໃຈເດີແມ່ອອກລັດສະໝີເດີ ໂມທະນາຮ່ວມບຸນນຳ 50,000 ກີບ ເປັນໄດເນາະ ການທີ່ເຮົາໄດ້ຮ່ວມໂມທະນານຳກັນ ເພິ່ນຊິໄດ້ກວດຄວາມຮຽບຮ້ອຍເນາະ ຖ້າວ່າຜູ້ຊາຍນຸ່ງສົ້ງກະຊັ້ນ ເພິ່ນຊິບໍ່ໃຫ້ເຂົ້າເນາະ ຖ້າເພິ່ນກວດຄວາມຮຽບຮ້ອຍເນາະ ຖ້າວ່າໃຜນຸ່ງກະໂປງເຂີນ ເພິ່ນກໍບໍ່ໃຫ້ເຂົ້າ ເຮົາຕ້ອງໄດ້ໃຫ້ກຽດເນາະ ເວລາການມາກາບໄຫວ້ ສະເພາະພະທາດເນາະ ພະທາດຫຼວງ ການມາກາບ ຕ້ອງໄດ້ແບບຮຽບຮ້ອຍ ນຸ່ງເຂີນກໍບໍ່ໄດ້ ເພິ່ນກໍບໍ່ໃຫ້ເຂົ້າເດີພີ່ນ້ອງເດີ ນຸ່ງສິ້ນ ເວລານຸ່ງກະໂປງ ເຮົາກໍຕ້ອງໄດ້ນຸ່ງກະໂປງຍາວເນາະ ຖ້າວ່ານຸ່ງກະໂປງສັ້ນ ເພິ່ນກໍບໍ່ໃຫ້ເຂົ້າ ພວກຜູ້ຊາຍນຸ່ງສົ້ງຂາສັ້ນ ເພິ່ນກໍບໍ່ໃຫ້ເຂົ້າ ເພິ່ນກວດຄວາມຮຽບຮ້ອຍ ແຫ່ບໍ່ມີຂະບວນແຫ່ ຈະຕີຂີ້ແລ້ວບໍ່ ມີຜົນຕີຂີ້ຊິອອກມາແບບໃດ ກໍລໍຖ້າຟັງຜົນ. ຢ່າລືມເດີ ໃຜໄດ້ເຂົ້າຫາ ໂອ້ ລຸງຂຶ້ນບອກ ຂະບວນແຫ່ອື່ນໆເນາະ ຕາມຕີຂີ້ເຮົາກໍຄືວ່າໜ້າຈະ